ບໍ່ໄດ້ມີເດ້ບໍ່ດຽວນີ້ນະ? ບໍ່ມີ. ອັນທາງອາໂດເດ້ຊະ ບໍ່ມີບໍ່? ອາໂດໂປຂາວເດ້ ກໍບໍ່ມີບໍ່? ບໍ່ມີ. ທາງຄຸຍໃນໂທລະສັບອັນນີ້ບໍ່ມີບໍ່? ບໍ່ມີ ມີແຕ່ຫົວໜ້າໃຈບຸນແຫຼະ ເນາະ. ພໍເປັນເພື່ອນເຮົາຈະ ກໍເຮົາຮັບກໍໂທແຫຼະ. ໂທຄຸຍເລີຍບໍ່? ໂດຍ. ເພິ່ນວ່າແນວໃດ? ວ່າແນວໃດກໍວ່າພະ. ອັນນີ້ຄືວ່າໃຊ້ເງິນບໍ່ໄດ້ເປັນເລີຍເນາະ. ໂດຍ. ດຽວນີ້ໄດ້ເປັນແນວໃດ? ບໍ່ໄດ້. ໃຊ້ເປັນແລ້ວບໍ່ເງິນນະ? ກໍບໍ່ເປັນຄືກັນແຫຼະ. ເອົ້າ ຍັງວ່າແທ້. ຈັກແມ່ນເຮືອນຜູ້ໃດພີ່ນ້ອງເນາະ ຜ່ານມາກໍເລີຍມາຂໍເປີດຄລິບຢູ່ນີ້ເນາະພີ່ນ້ອງເນາະ. ເປັນເຮືອນເກົ່າແກ່ ເຮືອນໂບລານ ຄັນຊິເວົ້າກັບພີ່ນ້ອງເນາະ ເຮືອນສອງຊັ້ນ. ເອົາເນາະ ຖືວ່າເປີດພາບເປີດກ້ອງກະມາພົບມາເຈີກັນອີກຄືເກົ່າກັບຊ່ອງຂອງທາງພໍ່ນ້ອງເປວເດີພີ່ນ້ອງເດີເນາະ. ຢູ່ບ້ານສະແລວ ຂຶ້ນກັບເມືອງເຊໂປນ ແຂວງສະຫວັນນະເຂດເນາະ. ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພົບເຈີກັນອີກຄືເກົ່າຄືເດີມພີ່ນ້ອງເນາະ. ມື້ນີ້ກະຊິເຂົ້າມາພຸ້ນແຫຼະພີ່ນ້ອງເນາະ ເຂົ້າໄປຢ້ຽມໄປຢາມເຂດຂອງທາງນ້ອງແຊເນາະ ນ້ອງແຊ ສອງແມ່ລູກ ຫຼືວ່າສາມກັບແມ່ລາວນີ້ແຫຼະພີ່ນ້ອງເນາະ. ພໍດີກະມີທາງອ້າຍໃຈດີຈາກຝັ່ງໄທເນາະ ເພິ່ນກະໄດ້ຝາກນ້ຳຈິດນ້ຳໃຈຈຳນວນໜຶ່ງເນາະ ມາໃຫ້ທາງບ່າວຊຽງນີ້ໄປມອບສົ່ງຕໍ່ໃຫ້ພີ່ນ້ອງເນາະ. ພໍດີເລີຍພີ່ນ້ອງເນາະ ເຂົ້າໄປຢ້ຽມໄປຢາມອັບເດດນຳກັນ ເພາະວ່າກະບໍ່ໄດ້ເຂົ້າມານານແລ້ວເນາະ ສຳລັບເຂດຂອງທາງນ້ອງແຊ ຕັ້ງແຕ່ບ້ານເຮືອນຊານແລ້ວເນາະ. ສ່ວນຫຼາຍກະຫຼັກໆກະມີແຕ່ທາງບ່າວບຸນສາລະວັນເນາະ. ມື້ນີ້ຖືໂອກາດເປັນສະພານບຸນໃຫ້ທາງພີ່ໃຈດີ ກໍໄດ້ຈະເຂົ້າມາຢ້ຽມມາຢາມອັບເດດໃຫ້ພີ່ໃຫ້ນ້ອງຕິດຕາມເບິ່ງນຳກັນອີກເນາະ. ຄວາມ ໂອ້ຍເນາະ ບໍ່ແມ່ນໃຫຍ່ແຕ່ກົກເດ້ນີ້ພີ່ນ້ອງເອີຍເນາະ. ດຽວເງີຍຂຶ້ນໄປທາງເທິງບົນໝາກກະເຕັມຢູ່ ກົກໝາກຂະໜູນ ຫຼືວ່າໝາກມີ້. ບໍ່ໃຫຍ່ແຕ່ກົກເນາະ ໝາກກະລົກຄືກັນ. ເອົາ ພຸ້ນລະ ຍ່າງມາເທິງພຸ້ນແຫຼະພີ່ນ້ອງເນາະ. ເປັນຈັ່ງໃດເນາະ? ສ່ວນຫຼາຍນີ້ເປັນແມ່ຄ້າຊາວຂາຍນີ້ ເຂົາເຈົ້າຊິຫວຽດເລີຍພີ່ນ້ອງເອີຍເນາະ ມາຂາຍເຄື່ອງແບບຊີ້ແຫຼະ ແຖວທາງເໜືອນີ້ ຂາຍ ໂອ້ ເນາະ ຄັກໆໆ. ເຮືອນຫຼັງໃຜຊະນີ້ ເຮັດຕາເອາະຢູ່ແທ້ນີ້. ໂອ້ ໂອ້ ບໍ່ໄດ້ມາແຕ່ເຫິງດອກ ຖືວ່າບໍ່ຄືເກົ່າເນາະ. ມານີ້ກໍແຕ່ກ່ອນນີ້ເປັນປ່າກ້ວຍ ປຸກເຮືອນໃສ່ແລ້ວບັດນີ້ ຮຽບຮ້ອຍແລ້ວເນາະ. ນ້ອງຊາຣາເນາະ ຢູ່ບໍ່ນໍນີ້ ນ້ອງຊາຣາ ຜິດ ນ້ອງຊາຣາ ນ້ອງທິບຟີ. ນີ້ໃຊ້ໝາກຄືບໍ່ມີນີ້ເຮີ. ໂອ້ ພຸ້ນ ສະບາຍດີບໍ່? ອ້າວ ລາວຖາມເຮົາກ່ອນໄດ໋ພີ່ນ້ອງເອີຍເນາະ. ນ້ອງແຊ ສາວແຊ ອ້າວ ຕຸຈ້າເດ້ ສະບາຍດີ. ບໍ່ສະບາຍບໍ່? ເຈົ້າຈັບ ຢ້ານເຈົ້າຈັບ. ບໍ່ຈັບແລ້ວ ຊິຈັບໄປເຮັດຫຍັງລູກ? ເອົານົມນີ້ ເອົາ. ຂອບໃຈເດີ. ເອົາ ຈັບເອົາ. ຂອບໃຈ. ເກັ່ງແລ້ວນີ້ເນາະ ເປັນສາວແລ້ວ. ຂອບໃຈ ຂອບໃຈເດີ ຂອບໃຈ. ເກັ່ງແລ້ວ. ໄປ ແກະບໍ່? ແກະ ແກະ ແກະກິນ ເອົາ ເອົາເນາະ ແກະ. ໂອ້ຍ ມັນນ້ອຍໂພດພີ່ນ້ອງເອີຍ ຫຼາຍເທື່ອແລ້ວ ໄມ້ມັນນ້ອຍໂພດ. ຢ່າມັນດອກ ໃຊ້ໄປຈົນມັນແຕກພຸ້ນແຫຼະ. ເນາະ ບໍ່ໄດ້ມານານແລ້ວເນາະ. ສະບາຍດີ. ເປັນຈັ່ງໃດເນາະ ທາງອາຍະ ຢູ່ດີມີແຮງຢູ່ບໍ່? ເຈົ້າກະ ໂດຍ ແຂງແຮງຢູ່ບໍ່? ບໍ່ໄດ້ເຈັບບໍ່ໄດ້ໄຂ້ບໍ່? ບໍ່. ບໍ່ໄດ້ຈົນບໍ່? ໂອ້ ມື້ຄືນນີ້ເດ້ນີ້ເນາະ. ໂດຍ ແມ່ນບໍ່? ຄືນນີ້ນ້ຳໄຫຼມັນນີ້. ອັນຄອງນ້ຳນີ້ເອົາບໍ່ຢູ່ນີ້ເນາະ ມັນທະລັກເຂົ້າມາໃນພີ້. ປຽກໝົດເລີຍບໍ່ ສາວແຊ? ປຽກໝົດເອີຍ ຝົນຕົກເບິ່ງນ້ຳ. ອໍ ດີແຕ່ວ່າພື້ນນີ້ເທເນາະ. ໂດຍ. ຄັນວ່າບໍ່ໄດ້ເທຊີເມັນນີ້ມັນຊິ ໂຢ ປຽກເບິດແລ້ວແຖວນີ້. ຢູ່ມັນບໍ່ເປື້ອນປານໃດດອກເນາະ. ເອົາໄອ້ໄກ່ເອົາ. ແຊບຢູ່ບໍ່? ແຊບ. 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 ແຍ່ ເຈົ້າກິນ. ໂອ້ ຈັກແບ່ງບໍ່? ກິນບໍ່? ຄັນລຸງບຸນນີ້ກໍປ້ອນແຫຼະ ຂະໜົມ ປ້ອນເລີຍ. ເຄີຍມີປ້ອນ ບ່າວບຸນມານີ້. ຈັກໜ້ອຍແກະ ຈັກໜ້ອຍແກະ ບ່າວບຸນເອີຍ ຢ່າແລ້ວລູກເອີຍ ເບື່ອແລ້ວ. ກິນຂະໜົມຫຼາຍກໍບໍ່ໄຫວແລ້ວເນາະ. ຟ້າຝົນຕົກເນາະ ບໍ່ໄດ້ອອກໄຮ່ອອກທົ່ງໄຮ່ທົ່ງນາບໍ່? ຍັງ. ຍັງ. ອັນປູກເຂົ້າປູກນ້ຳເດ້ຊະ? ຍັງ. ອີກຈັກໜ້ອຍພຸ້ນບໍ່? ໝົດ ດຽວກໍໄປເດືອນນີ້ແຫຼະ. ເຂົາສັກແລ້ວ ເຂົານຳເບິດ. ໝົດເດືອນນີ້ກໍ ໝົດເດືອນນີ້ເນາະ. ໂດຍ. ຄັນຊິເວົ້າກໍຝົນຫາກະຕົກນີ້ ມັນຍັງຂຸດຍັງບໍ່ທັນໄດ້ດອກເນາະ. ໂດຍ. ມັນຍັງແຂງຢູ່ ຍັງແຂງໂຕຢູ່ເນາະ. ອັນໃຊ້ດິນນັ້ນ ດິນຊື້ໃໝ່ນະ ຕໍ່ຈາກຕົວນີ້ບໍ່? ບໍ່ແມ່ນດິນເຮົານະ ດິນເຖົ້ານ້ອຍ ບ່າວນ້ອຍ. ອໍ ດິນບ່າວນ້ອຍທີ່ລາວເປັນລົມຊັກຫັ້ນບໍ່? ໂດຍ. ອໍ ເອົ້າ ຊື້ດິນນ້ອງໄດ້ຕຳນຳນີ້. ອໍ ແຕ່ກ່ອນນີ້ມັນເປັນດິນຢູ່ນີ້ນະ ດິນນ້ອງໄດເດ້ເນາະ. ໂດຍ. ດິນນ້ອງໄດ ນຳນ້ອງໄດມານີ້ ນ້ອງໄດຂາຍແລ້ວ ຂາຍເອົາບ່າວນ້ອຍ. ຂາຍໃຫ້ບ່າວນ້ອຍເນາະ. ໂດຍ. ເທົ່າໃດນະ? ອັນເທົ່າໃດທີ່ເຮົາບໍ່ຮູ້. ພ້ອມນ້ຳເລີຍບໍ່? ນ້ຳກໍຍັງໃຊ້ ໂດຍ ໃຊ້ໄດ້ຄືເກົ່າບໍ່? ບໍ່ ບໍ່ໄດ້ໃຊ້. ເອົ້າ ມັນບໍ່ໄດ້ໃຊ້ນ້ຳ ບໍ່ໄດ້ມີນ້ຳບໍ່ ໃຊ້ຢູ່ຫັ້ນນະ? ກໍນະກີ້ບ່າວນ້ອຍໃຊ້ນີ້ ຍັງບໍ່ໄດ້ປະແລ້ວນີ້ ໄດ້ໃຊ້ນີ້ ນ້ອງໄດ. ຂອງບ່າວນ້ອຍນັ້ນແຫຼະໃຊ້ນ້ຳ. ບັດນີ້ເຮົາຊື້ດິນນີ້ເດ້ເນາະ. ໂດຍ. ຊື້ດິນ ລາວບໍ່ໄດ້ມາປູກຫຍັງໃສ່ບໍ່ຊະ ທາງບ່າວນ້ອຍ? ບໍ່ໄດ້ປູກຫຍັງ. ປູກ. ໂອ້ ໄດ້ທີ່ດິນຢູ່ນີ້ເດີເນາະ. ເຈົ້າຄືບໍ່ຊື້ເອົາ? ເຮົາບໍ່ມີເງິນ. ຕໍ່ໄປນີ້ພໍດີງາມເລີຍເດ້ນີ້. ຕໍ່ໄປນີ້ງາມເລີຍເດ້ນີ້ ເດີນີ້ ງາມນະ. ພໍໄດ້ປູກຜັກປູກຫຍັງ ປູກສວນ. ເພິ່ນຊື້ເອົາແລ້ວເນາະ. ໂດຍ. ຊື້ຕໍ່ນຳບ່າວນ້ອຍອີກເຈົ້າກະ. ກັບບ່າວນ້ອຍບໍ່ໄດ້ຂາຍ. ບ່າວນ້ອຍຢາກໄດ້ນຳເດ້. ອັນສຸຂະພາບຮ່າງກາຍລາວໄດ້ສະເປັນຈັ່ງໃດ ທາງບ່າວນ້ອຍລາວ? ດີ. ບໍ່ໄດ້ເປັນຄືເກົ່າແລ້ວບໍ່? ໂດຍ ບໍ່ເປັນ. ອໍ ດີ ດີ ຫາຍແລ້ວ. ໂດຍ. ຕັ້ງແຕ່ພີ່ ອັນຢູ່ຝັ່ງໄທເພິ່ນຝາກຢາເປັນຝຸ່ນມາໃຫ້ກິນຕອນນັ້ນແຫຼະເນາະ ບໍ່ຊຽງບໍ່ໄດ້ເຂົ້າມາອັບເດດເລີຍ ແຕ່ວ່າດີແລ້ວເນາະ. ໂດຍ ນີ້ກໍດີແລ້ວ ເບິ່ງ ກິນຂະໜົມໂທມັນ. ເທໂລດ ມັນຈັ່ງຈັບກິນງ່າຍເນາະ. ໃສ່ໃນເຮືອນຊານເຈົ້າປູກຫຍັງແດ່ຊະ ແຊ ມີຫຍັງແດ່? ປູກຫຍັງກໍ ປູກໝາກຫຸ່ງນີ້ແຫຼະ. ໃສ່ໝາກຫຸ່ງ ກໍນີ້ໝາກຫຸ່ງ ເປັນໝາກແລ້ວບໍ່? ໂດຍ. ຮະ? ຍັງ. ໝາກພິກໝາກເຂືອເນາະ. ໂດຍ. ໂຕນີ້ມັນຄືໂລ່ງແທ້ຊະນີ້? ນຶກວ່າລ້ຽງປານະ. ໂອ້ຍ ຊິຫຼາຍຕົ້ນກ້ວຍຢູ່ນີ້ເດ້ເນາະ ຢູ່ນີ້ ເຂົາເຈົ້າອັນ ເຮັດແຕ່ເຫິງແລ້ວບໍ່ ເຮືອນຫຼັງນີ້ ສາວແຊ? ໝູ່ ເຫິງແລ້ວ. ປຸກແຕ່ເຫິງແລ້ວບໍ່? ເຫິງແລ້ວ. ໂອ້ ເຫິງແລ້ວ. ອັນນີ້ເຮືອນໃນບ້ານນີ້ ເພິ່ນເປັນຄົນໃນບ້ານນີ້ ເພິ່ນຕັ້ງມາປຸກຢູ່ນີ້ບໍ່? ໂດຍ. ບໍ່ໄດ້ແມ່ນເຮືອນແບບມັນຊ່ວຍເຫຼືອບໍ່? ບໍ່ ເຮັດເອງ. ໂອ້ ເຮັດເອງເນາະ. ໂດຍ. ເຮັດເອງຫັ້ນຍັງບໍ່ແລ້ວ. ຍັງບໍ່ທັນແລ້ວບໍ່ນະ? ໂດຍ ຍັງບໍ່ແລ້ວເອີຍ ເອົາກໍບັງເພບັດເດ້. ເອົາແພບັດ. ໂດຍ. ຄຸມເນາະ. ໂດຍ. ທາງໂຮງຮ່ຳໂຮງຮຽນຫັ້ນເດ້ ສະ ເພິ່ນກໍຍັງຮຽນຄືເກົ່າຢູ່ບໍ່? ໂດຍ ຍັງຮຽນຄືເກົ່າ. ເອົາ ມື້ນີ້ຄືງຽບຍັງເຫງົາແທ້ຊະ? ຄືຄູບໍ່ໄດ້ໄປສອນເດ້. ໂອ້. ຄັນຄູໄປສອນເດັກນ້ອຍຮຽນນະ ຄູບໍ່ໄດ້ສອນ. ຈັ່ງວ່າງຽບເນາະ. ໂດຍ. ຄັນມັນມາເຂົາຮຽນ. ທາງບ່າວບຸນບໍ່ໄດ້ເຂົ້າມາບໍ່? ມື້ວານນີ້ມາ. ມື້ວານນີ້. ໂດຍ. ມື້ນີ້ບໍ່ໄດ້ເຂົ້າເນາະ. ໂດຍ. ແຊບຢູ່ບໍ່? ໂດຍ. ໂອ້ຍເນາະ. ຢ້ານ. ເກັ່ງໆໆ ຈັກປີແລ້ວເກາະ? 2. 2 ປີບໍ່? ໂດຍ. 2 ປີດີ. 2 ປີປາຍແລ້ວເນາະ. ໂດຍ. ປີນ້ອຍໆ. ນ້ອງແຊເນາະ. ໃສຜູ້ບ່າວ? ວ່າຊິມາເບິ່ງຜູ້ບ່າວເດ້ນີ້. ບໍ່ມີຜູ້ບ່າວ. ເອົາ ນຶກວ່າເປີດໂຕຜູ້ບ່າວ. ບໍ່ມີຜູ້ບ່າວ. ເອີ ແມ່ນບໍ່ຍະ? ກໍແມ່ນ. ຄືວ່າມີຜູ້ບ່າວມາເຄາະເຮືອນຫຼິ້ນນຳຢູ່ ແມ່ນບໍ່? ບໍ່ເຫັນຜູ້ບ່າວ. ໃຜກໍມັກຄົນລາວ. ບໍ່ມີຜູ້ບ່າວ. ຄົນງາມໃຜກໍມັກແຫຼະເນາະ. ປົກກະຕິແລ້ວນີ້. ເອີ ໃຜກໍມັກເຮົາ. ຫຼືວ່າຫຼາຍຂຶ້ນລະ ຄົນໃນບ້ານນີ້ບໍ່ ຄືວ່າມາເຄາະມາຫຼິ້ນ ໃຜເອີ້ນເຈົ້າວ່າ? ໂດຍ. ໃຜບ້ານ? ຮະ ຄົນບ້ານໃດ? ບ້ານຄົນເລີຍ. ນະ. ຈຳໜ້າເພິ່ນໄດ້ຢູ່ບໍ່? ເອີ ຕອນເຮົາເວົ້າແຕ່ບ່າວບຸນຖ່າຍຄລິບບໍ ກໍຢູ່ບ້ານນີ້. ເອີ. ຫຼິ້ນມ່ວນ. ເພິ່ນມາຫຼິ້ນນຳຊື່ໆບໍ່? ໂດຍ. ອໍ ບໍ່ໄດ້ແມ່ນວ່າມາຫຼິ້ນ ເມົາເຫຼົ້າກໍໄປຫຼິ້ນແບບນີ້. ເອີ ບໍ່ໄດ້ແມ່ນຜູ້ແສບຜູ້ສາວເນາະ. ໂດຍ. ຄັນບໍ່ໄດ້ເມົາກໍບໍ່ໄດ້ໄປຫຼິ້ນຢູ່ເຮືອນ ຄັນເມົາກໍໄປຫຼິ້ນ. ແບບນີ້ແຫຼະ. ເອີ ຍິນທາງບ່າວບຸນເນາະວ່າມີຜູ້ບ່າວມາຫຼິ້ນນຳຊຸຄືນວ່າຊັ້ນ. ບັນໄດທາງຈົນເຫຼື້ອມວ່າຊັ້ນ. ບໍ່ ຫຍອກ. ເອີ ເພິ່ນເວົ້າຫຍອກຊະເນາະ. ເອີ ໄປຫຼິ້ນແດ່ ໄປຫຼິ້ນຊື່ ໄປຫຼິ້ນມ່ວນ. ເອີ ເອົາ ແຕ່ວ່າຖາມນີ້ດອນ ບໍ່ໄດ້ມີໄດ້ບໍ່ດຽວນີ້ນະ? ບໍ່ມີ. ອັນທາງອາໂດເດ້ຊະ ບໍ່ມີບໍ່? ອາໂດໂປຂາວເດ້ ແລ້ວກໍບໍ່ມີບໍ່? ບໍ່ມີ. ທາງຄຸຍໃນໂທລະສັບອັນໃດບໍ່ມີບໍ່? ບໍ່ມີ ມີແຕ່ຫົວໜ້າໃຈບຸນແຫຼະ. ເອີ ຄົນໃນບ້ານນີ້ກໍບໍ່ມີເນາະ. ໂດຍ. ບ້ານນີ້ກໍບໍ່ມີ ກໍຄັນມີລະມີແຕ່ຜູ້ຍິງແບບນີ້ແຫຼະ ຜູ້ຊາຍບໍ່ມີເຟສຫາ. ທາງຊິເວົ້າກໍຍັງໂສດຢູ່ດຽວນີ້ເນາະ. ໂດຍ ຍັງໂສດ. ໄປມັກກໍຂີ້ລ້າຍຂີ້ລ້າຍ. ຍັງບໍ່ທັນໄດ້ພ້ອມເປີດໃຈບໍ່? ກໍບໍ່ແຫຼະ. ໂອ້ຍເນາະ ເອົາເນາະ ແຕ່ວ່າຍັງ ຖ້າອັນນັ້ນນີ້ຍັງຊິເອົາຢູ່ບໍ່ຜົວນີ້ ນ້ອງແຊ? ກໍໃຜກໍມັກກໍເອົາແຫຼະ ມາກໍເບິ່ງກ່ອນ. ແຕ່ວ່າເຮົາກໍຕ້ອງເບິ່ງຄົນກ່ອນໄດ໋ເນາະ. ໂດຍ ກໍລ້ຽງສະຫຼາໃຫຍ່ກ່ອນ. ເອົາໃຜມາຢູ່ເຮົາກໍເບິ່ງນຳເນາະ. ໂດຍ. ວ່າເພິ່ນຜູ້ດີຜູ້ບໍ່ດີ ບາງເທື່ອເອົາມາໂດຍຜູ້ດີຍາກ ຂອງຂະນ້ອງຕົວເອງເພິ່ນຍັງຍາກເດ້ເນາະ. ໂດຍ. ເພິ່ນວ່າ ເອີ ເອົາ ແລ້ວກະຄືວ່າທາງເອື້ອຍເຈົ້າມານອນຢູ່ນີ້ບໍ່? ເພິ່ນເມືອແລ້ວ. ໂດຍ. ເອື້ອຍເຮົາຢູ່ນຳເຮົານີ້ແຫຼະ. ຕອນນີ້ກໍຍັງນອນຢູ່ນີ້ບໍ່? ກໍຢູ່ນຳເຮົາເລີຍ. ເອົາມາຢູ່ນີ້ເລີຍບໍ່? ໂດຍ. ເອີ ເປັນໄດ້ກັນຢູ່ບ້ານເຮົາ. ລູກໄລ່ໜີ. ອ້າວ ລູກບໍ່ໄດ້ອອນຢູ່ເຮືອນລາວເດ້. ອັນຢູ່ບ້ານຫຍັງເກາະ ບ້ານນັ້ນນະ? ຢູ່ບ້ານຕາແຮ ເອື້ອຍກອກເດ້. ທາງແວ່ເຂົ້າໄປບ້ານສະມູນນີ້ເນາະ. ໂດຍ ທາງແວ່ຢູ່ບ້ານສະມູນນີ້ແຫຼະ. ອໍ ລູກບໍ່ໃຫ້ຢູ່. ໂດຍ. ລູກໄລ່ໜີ. ລູກແທ້ໆລາວນີ້ບໍ່? ລູກແທ້ໆ. ລູກແທ້ໆບໍ່ໃຫ້ແມ່ຢູ່ເຮືອນ. ໂດຍ. ວ້າ ມັນທໍລະພີຄັກແທ້. ລູກແທ້ໆ ລູກບໍ່ໄດ້ອອນຢູ່. ເປັນແນວໃດຄືບໍ່ໃຫ້ແມ່ຢູ່ເຮືອນຊານ? ກໍເຮົາບໍ່ຮູ້ແຫຼະ ເຮົາບໍ່ຮູ້ຈັກແຫຼະ. ບັດນີ້ເຈົ້າກໍເລີຍເອົາລາວມາຢູ່ນີ້ບໍ່ ຫຼືວ່າລາວມາຂໍຢູ່ນີ້ກ່ອນ? ໂດຍ ກໍຢູ່ເລີຍ ຂໍຢູ່ເລີຍ ພີ່ແມ່ເຮົາຈຳແລ້ວເອື້ອຍເຮົາ. ຫຼານເຮົາຊິຊາມ ຢູ່ນຳເຮົາ. ລາວມາສະເພາະຜູ້ດຽວບໍ່ ຫຼືວ່າມາມີລູກເຕົ້າມານຳ? ກໍລູກກໍສາມ ເຮົາວ່າ. ອໍ ມີລູກສາມຄົນ. ໂດຍ ຢູ່ເຮືອນຫຼັງນີ້ບໍ່? ໂດຍ. ໂອ້ ລູກກໍໄປນຳເອື້ອຍເຮົາສາມ ບໍ່ມີໝ່ອງຢູ່ນະເນາະ. ເອື້ອຍເຮົານັ້ນແຫຼະ. ໂອ້ ໃສລາວໄປໃສຊະຕອນນີ້? ໄປຫຼິ້ນເຮືອນລູກເດ້ ເອື້ອຍເຮົາໄປຫຼິ້ນແລ້ວ. ໄປຫຼິ້ນຫຍັງນະ? ໄປຫຼິ້ນພຸ້ນຢູ່ບ້ານກູ ໄປເຮືອນລູກ. ອໍ ໄປຢ້ຽມໄປຢາມລູກນີ້ແຫຼະ. ບ້ານທີ່ວ່າລາວໄປຢູ່ນີ້ບໍ່? ໂດຍ. ບ້ານທີ່ອອກມາທີ່ວ່າລູກບໍ່ໃຫ້ຢູ່ຫະ? ບໍ່ ອັນລູກກໍເອົາຜົວເດ້. ອໍ ໄປຢ້ຽມ ໄປຢ້ຽມ. ແມ່ຍິງ. ອັນກໍບໍ່ໄດ້ອອນຢູ່ກັບລູກຜູ້ຊາຍແຫຼະ ກໍໄດ້ເມຍ. ມາຢູ່ແຕ່ເຫິງລະບໍ່ຢູ່ນີ້ນະ? ແຕ່ເຫິງແລ້ວ. ແຕ່ເຫິງແລ້ວ. ໂດຍ ຊິ 2 ປີແລ້ວ. ແມ່ນຫຍັງ 2 ປີ ເຮັດເຮືອນນີ້ຍັງບໍ່ທັນໄດ້ 2 ປີ. ບໍ່ 2 ເດືອນ. ເອີ 2 ເດືອນນະ 2 ປີຫະ ໄປ 2 ເດືອນ. ໂອ້ຍ ອອກໄປເລີຍແລ້ວບາດນີ້ 2 ປີເນາະ ຢາ. ເອີ ຕາຍແລ້ວ. ເປັນເອື້ອຍໃຫຍ່ເດ້ເນາະ. ໂດຍ ເອື້ອຍໃຫຍ່ ເອື້ອຍກັອກແຫຼະ. ຜູ້ທີ່ວ່າລາວໄດ້ລູກແຝດທີ່ວ່າອັນສະໝອງນະ ຜູ້ນັ້ນຫັ້ນບໍ່? ໂດຍ ລູກນີ້ ລູກເອື້ອຍເຮົານັ້ນແຫຼະ ລູກໃພ້. ຫາຢູ່ຫາກິນເບິ່ງແຍງນຳກັນບັດນີ້ເນາະ ຢູ່ນີ້ແຫຼະເນາະ. ໂດຍ. ອັນລູກລາວເດ້ສະ ກໍໄປນຳກັນເບິດບໍ່? ໂດຍ ໄປນຳກັນໝົດ. ອໍ ມາທາງນັ້ນ. ເຈົ້າກໍອັນອາຍຸກໍຫຼາຍເຕີບແລ້ວເດ້ເອື້ອຍເຈົ້າກໍເນາະ. ໂດຍ. ຮ້ອນເອົ້າເນາະ. ເອົາເບິ່ງກ່ອນຊະພີ່ນ້ອງເອີຍ. ມີທາງຜູ້ໃຫຍ່ເຈົ້າເພິ່ນຕິດຕໍ່ຫາກັນກັບເຈົ້າຢູ່ບໍ່ຈັກບໍ່? ໂດຍ ຕິດຕໍ່ມື້ເຊົ້ານີ້ແຫຼະ. ເອີຍ ຜູ້ບ່າວເດ້ນີ້. ເອີ ເອົາໆ ນີ້ແຫຼະຊະເນາະ. ຂໍເພື່ອນໆເຮົາຈະ ກໍເຮົາຮັບກໍໂທແຫຼະ. ໂທຄຸຍເລີຍບໍ່? ໂດຍ. ເພິ່ນວ່າແນວໃດ? ເພິ່ນວ່າແນວໃດກໍວ່າຝາກເງິນນັ້ນແຫຼະ ຝາກ. ເອີ ເປີດກ້ອງເຫັນໜ້າກັນຢູ່ບໍ່? ໂດຍ ເປີດກ້ອງ. ໂອ້ ຜູ້ບ່າວບໍ່ນີ້? ກໍບໍ່ຮູ້ແຫຼະ ຜູ້ບ່າວ ຜູ້ບ່າວ. ເອົາ ເຈົ້າບໍ່ໄດ້ຖາມເພິ່ນບໍ່ຊະ? ເຮົາບໍ່ໄດ້ຖາມ ເຮົາບໍ່ກ້າ. ເອີ ເຮົາບໍ່ກ້າ ຮູ້ນຳໃຈບຸນເດ້ ເຮົາກ້າແບບນີ້ແຫຼະ. ເພິ່ນໂທມາຫຼິ້ນມາຫຍັງນຳເນາະ. ໂດຍ. ໂອເຄ ເອົາ ເວົ້າຢອກຫົວມ່ວນຊື່ໆເດີ. ເອີ ພໍດີເພິ່ນຕິດຕໍ່ມາຫາທາງບໍ່ຊຽງນຳຫັ້ນແຫຼະເນາະ ເພາະວ່າທາງອ້າຍເພິ່ນກໍຊ່ອຍຫຼາຍໆເຂດເນາະ ຊ່ອຍກໍເທົ່າທີ່ເພິ່ນຊ່ອຍໄດ້. ໂດຍ. ກໍທາງນ້ອງນ້ຳນຳແດ່ເນາະ ວັນນີ້ກໍເຄື່ອນຍ້າຍມາພີ້ພີ່ນ້ອງເນາະ. ອັນນີ້ທາງສາວເຊ ບັດນີ້ ອາຍຸເຈົ້າເທົ່າໃດເກາະ ບໍ່ຊຽງ ລືມແຫຼະ. ກໍເທົ່າໃດກໍເຮົາບໍ່ຮູ້ ແຕ່ສຸພາດກໍບໍ່ຮູ້. ລູກສາວ ລູກສາວອາຍຸເທົ່າໃດນີ້ຍະ? ກໍແມ່ເຮົາກໍບໍ່ຮູ້. ສອງຄົນແມ່ຍິງ. ນີ້ຜູ້ນີ້ນີ້ ຜູ້ຢູ່ນຳເຈົ້ານີ້ອາຍຸເທົ່າໃດນີ້? ໄປອາຍຸກູບໍ່ໄດ້ ຕະລາງ ເຮົາບໍ່ຮູ້ຈັກ. ໂອ້ຍເນາະ ບໍ່ຮູ້ຈັກເນາະ. ເອີ ນ້ອງສາວແຊນີ້ຮູ້ສຶກວ່າກ່ອນໜ້ານີ້ ຄືວ່າໃຊ້ເງິນບໍ່ໄດ້ເປັນເດ້ເນາະ. ໂດຍ. ດຽວນີ້ໄດ້ເປັນນີ້ໄດ໋. ບໍ່ໄດ້. ເອີ ໃຊ້ເປັນໄດ້ບໍ່ເງິນນະ? ກໍບໍ່ເປັນຄືກັນແຫຼະ. ເອົ້າ ຍັງວ່າແທ້. ອັນລົດຈັກໄດ້ໃຊ້ຂີ່ໄດ້ຄ່ອງແຄ້ວແລ້ວບໍ່? ລົດຈັກກະຍັງຂີ່ບໍ່ເປັນ ບໍ່ເປັນ ທາງນີ້ກະເປັນ ມາຂີ່ ແລ້ວກໍໄປ ແຕ່ຂີ່ທາງຢາງນີ້ຍັງບໍ່ກ້າບໍ່? ໂດຍ ຍັງບໍ່ກ້າ. ຂີ່ຢູ່ແຖວ ແຖວໂຮງຮຽນນີ້ກໍເປັນແບບນີ້ ພໍໄດ້ຢູ່. ໂດຍ ແຕ່ວ່າອອກທາງຢາງຍັງບໍ່ກ້າ. ໂດຍ ບໍ່ກ້າ. ໂອ້ ລົດນະມີແຕ່ໃຫຍ່. ແມ່ນ ໂອ້ ລົດໃຫຍ່ອັນຕະລາຍເດ້. ສ່ວນຫຼາຍນີ້ລົດພ່ວງ ລົດແກ່ເຄື່ອງຂອງນີ້ ໂອ້ຍ ເຂົາເຈົ້າແຊງກັນນີ້ ເວົ້າແລ້ວພີ່ນ້ອງເອີຍ ຫຼົບທັນກໍທັນແລ້ວ ບໍ່ທັນແມ່ນຕົກຄອງໂລດແຫຼະ. ທາງຢາງທາງດວງເຮັດຄືທາງແຂ່ງລົດກັນນີ້ເວາະ ເຂົາເຈົ້າເຮັດນີ້ ອັນຕະລາຍຄືຫຍັງນີ້. ລະວັງຫັ້ນແຫຼະເນາະ. ເອົາຊະ ສາວແຊເດີ. ໂດຍ. ໂອ້ຍ ຊິໃຊ້ເງິນເປັນຢູ່ບໍ່ຊະ ຄັນວ່າຊິບໍ່ມອບໃຫ້ຊະເປັນຫຍັງເນາະ. ໜຶ່ງ ສອງ ສາມ ເອົາເນາະ. ທາງອ້າຍເພິ່ນຝາກມາໃຫ້ຊື້ຂະໜົມໃຫ້ລູກສາວວ່າຊັ້ນເດີ. ໂດຍ. ນ້ອງຊາລາເດ້ເນາະ. ໂດຍ ນ້ອງຊາລາ. ນ້ອງຊາລາ ບໍ່ແມ່ນທິຟຟີບໍ່? ໂດຍ. ເອົາ 300,000 ກີບເດີ ອັນ ໂດຍ ສາວແຊເດີ. ໂດຍ. ເອົາ ຂອບໃຈເດີບ່າວເຮງ ບ່າວຊຽງ. ໂອ້ຍ ອ້າວ ຫັ້ນແຫຼະເນາະ ອ້າຍເພິ່ນກໍຝາກມາໃຫ້ຊື້ຂະໜົມໃຫ້ທາງນ້ອງຊາລາວ່າຊັ້ນເນາະ ພໍໄດ້ ໂດຍ ຊື້ຢູ່ຊື້ກິນເລັກໆນ້ອຍໆຫັ້ນແຫຼະເນາະ. ໂດຍ. ມື້ນີ້ບໍ່ໄດ້ໄປທາງໃດບໍ່? ເຮົາພັກ ມື້ວານນີ້ກໍເຮົາໄປຮັບຈ້າງ. ໄປຮັບຈ້າງ ມື້ນີ້ ກໍພັກ. ຮັບຈ້າງຫຍັງຫັ້ນນະ? ຮັບຈ້າງເຮັດຫຍັງ? ກະເຮັດຫຍັງກະເຮັດໄຮ່ນີ້ແຫຼະ. ໃນເຮັດສວນເນາະ. ໂດຍ. ໂອເຄ ໂອເຄ ເອົາ ມື້ອື່ນກໍຈັ່ງໄປຕໍ່. ມາຍາມໃດກໍຍັງຄືເກົ່າຢູ່ ເຈົ້າກໍເນາະ ຍັງບໍ່ເຖົ້າຢູ່ເນາະ. ໃຊ່ຫຍັງ? ເຈົ້າຫັ້ນແຫຼະ. ຍັງຄືເກົ່າຫຍັງ? ຍັງບໍ່ເຖົ້າຫວາ ຍັງໜຸ່ມຄືເກົ່າຢູ່. ກໍເຖົ້າແລ້ວ ຍັງຄືເກົ່າ. ພົບເຈີຕັ້ງແຕ່ໄປງານດອງອັນຫຼານເດ້ເນາະ ຢູ່ບ້ານສະມູນເນາະ ຫຼານເຈົ້າບໍ່? ໂດຍ ນ້ອງຫວາຍເດ້ເນາະ. ຫຼານເຮົາ. ເອົາ ໂອເຄ ສາວນົບມື ຝາກຂອບອົກຂອບໃຈທາງອ້າຍເພິ່ນແດ່ເນາະ. ຫຍັງ ເພິ່ນບໍ່ໃຫ້ອອກຊື່ ປະສົງອອກນາມ. ມີແຕ່ວ່າອວຍພອນໃຫ້ເພິ່ນຄືເກົ່າຫັ້ນແຫຼະເດີ ຂອບອົກຂອບໃຈເພິ່ນ ໃຫ້ເພິ່ນຢູ່ດີມີແຮງຫັ້ນແຫຼະ. ໃຈເດີອ້າຍ ຫຍັງວະບໍ່ຮູ້. ເພິ່ນບໍ່ໃຫ້ອອກຊື່. ໂດຍ ອ້າຍ ອ້າຍໃຈດີກໍໄດ້. ໂດຍ ຂອບໃຈເດີອ້າຍໃຈດີ ອັນຢູ່ດີມີແຮງ ໃຫ້ລ່ຳໃຫ້ລວຍ ຈະຝາກເງິນອອນເຮົາເດີ ຊ່ວຍເຮົາເດີ. ເຮົາກໍບໍ່ຮູ້ພອນຫຼາຍ. ບໍ່ຮູ້ພອນຫຼາຍ ເອົາພອນຄືນຊະເນາະຊະ. ໂດຍ. ໂອ້ຍ ເອົາ ໃຫ້ໄດ້ ໃຫ້ເພິ່ນຢູ່ດີມີແຮງເນາະ. ໂດຍ. ເດີນທາງກໍໃຫ້ຮອດຕະຫຼອດປອດໄພ. ກໍບໍ່ຮູ້ພອນຫຼາຍ. ເນາະ ບາຍບາຍກ່ອນ ບາຍບາຍກ່ອນເນາະ. ວ່າຊິຄືກັນເດີ ຢູ່ດີມີແຮງ ໂດຍ ໃຫ້ລ່ຳໃຫ້ລວຍ ເນາະ ສຸຂະພາບແຂງແຮງ. ໂອເຄ ບາຍບາຍປ້າລຸງກ່ອນ. ບາຍບາຍປ້າລຸງ. ບາຍບາຍປ້າລຸງ. ລາວກໍເວົ້າລາວໄດ້ບໍ່? ເວົ້າພາສາລາວໄດ້ບໍ່? ໃຫ້ເອົາສຽງເສັ້ນໜຶ່ງ ກິນເຂົ້າກິນນ້ຳ. ແມ່ນຫຍັງນະ? ໃຫ້ເຈົ້າກິນ ໃຫ້ເຈົ້າກິນນ້ຳກິນເຂົ້າ. ເອົາໃຫ້ ບໍ່ວ່າດອກ ຫາກະເຫັນຄັ້ງແລກໃນຊີວິດເດ້ນີ້ ມີມອບໃຫ້ ເອົາເງິນໃຫ້ອັນນີ້ເນາະ. ເລີຍ ອັນ ໃຫ້ອ້າຍກິນເຂົ້າກິນນ້ຳ. ໂອ້ຍ ກິນນ້ຳກິນໃນ. ເອົາ ເບິ່ງກ່ອນ ບໍ່ຊຽງຫາຍໃຈກ່ອນ ບໍ່ເປັນຫຍັງເດີ ເພາະວ່າທາງອ້າຍເພິ່ນມາມອບໃຫ້. ໂດຍ. ມີຢູ່ ບໍ່ຊຽງຊອບໄປກິນເຂົ້າຢູ່ ອັນນີ້ກໍເອົາໄວ້ໃຫ້ຊື້ທັງແນວຢູ່ແນວກິນ ທັງອາຍາກັບລູກເຕົ້າຫັ້ນນະເດີ. ໂດຍ. ບໍ່ເປັນຫຍັງດອກ ຂອບໃຈຫຼາຍໆ. ອອນອ້າຍກິນເຂົ້າກິນນ້ຳ. ຂອບໃຈຫຼາຍໆ ບໍ່ເປັນຫຍັງ. ເອົາ ຂອບໃຈຫຼາຍໆເນາະ. ໂດຍ. ເອົາ ແລະ ມີວັນເວລາດຽວມາຢ້ຽມມາຢາມໃໝ່ເດີ. ໂດຍ. ເອົາ ສະບາຍດີເດີ. ສະບາຍດີ. ສະບາຍດີລະ ສະບາຍດີ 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 ສະບາຍດີ. ເອົາໄມ້ມາໃຫ້ແດ່ບາດນີ້. ໂດຍ. ກິນເຂົ້າແລ້ວບໍ່? ບໍ່ ຊິອອກໄປກິນຢູ່ນອກພຸ້ນແຫຼະ ບໍ່ເປັນຫຍັງດອກ ຂອບໃຈຫຼາຍໆ. ເອົາເລີຍ ຢ່າເດີ ເອົາ ສະບາຍດີ ຢ່າເດີ. ສະບາຍດີ ໂດຍ ໂດຍ. ໂອ້ຍເນາະ ເອົາ ມາກໍຢ້ຽມຢາມ ໂອ້ ນານແລ້ວພີ່ນ້ອງເອີຍເນາະ. ບາງນັ້ນກໍ ບໍ່ໄດ້ມາແຕ່ເຫິງແລ້ວເນາະ ຕັ້ງແຕ່ທັງຂຶ້ນບ້ານຂຶ້ນຊານພຸ້ນແຫຼະ ກໍຢູ່ນຳກັນຫຼາຍຄົນບາດນີ້ເນາະ ເຮືອນຫຼັງນີ້ກະເອົາເອື້ອຍມາຢູ່ນຳ ຢູ່ພຸ້ນກໍລູກເຕົ້າບໍ່ໃຫ້ຢູ່ ຢູ່ກໍຊິຕີຊິຜ່າຊິພັນຊິແກງ ມັນກໍຍາກພີ່ນ້ອງເນາະ ອອກມາກ່ອນ. ເອົາເນາະ ຄລິບນີ້ກໍມາຢ້ຽມມາຢາມ ແລ້ວກໍມາເປັນສະພານບຸນໃຫ້ທາງພີ່ໃຈດີຈາກຝັ່ງໄທເດີເນາະ ກໍໄດ້ມອບ ໄດ້ຮອດ ໄດ້ຈອດ ໄດ້ເຖິງຮັບເປັນທີ່ຮຽບຮ້ອຍແລ້ວເນາະ. ຂອບມຸກຂອບໃຈທາງອ້າຍຫຼາຍໆເນາະ ແລ້ວກໍພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເຂົ້າມາຮັບມາຊົມ ແລ້ວກໍເປັນກຳລັງໃຈໃຫ້ຄືເກົ່າຄືເດີມເນາະພີ່ນ້ອງເນາະ. ເອົາ ຮັກແພງເບິ່ງແຍງນຳກັນເດີພີ່ນ້ອງເດີ ພົບພໍ້ກັນໃນຄລິບໜ້າເນາະ. ບາຍບາຍເດີພີ່ນ້ອງເດີ ສະບາຍດີ.